ຍດີ. ມື້ນີ້ພວກເຮົາຈະມາແນະນຳກ່ຽວກັບຜະລິດຕະພັນຂອງພວກເຮົາເນາະ ທີ່ວ່າຮ້ານອັດສີດບໍ່ ແລ້ວກໍຈະມີການປ່ຽນນ້ຳມັນເຄື່ອງບໍ່ເນາະ ແລ້ວກໍໂຕທີ່ວ່າເນັ້ນ ເພິ່ນຈະມີຮ້ານອາຫານພ້ອມ ເພິ່ນຈະບໍ່ໄດ້ປ່ຽນນ້ຳມັນເຄື່ອງຫຼາຍເນາະ ແຕ່ເຮົາກໍສາມາດດັດແປງໄດ້. ອັນນີ້ແມ່ນຕົວຢ່າງທີ່ພວກເຮົາສ້າງຂຶ້ນມາເນາະ ຄືໂຕນີ້ແມ່ນທັງເບິດໂຕະເນາະ ອັນນີ້ແມ່ນໂຊນ VIP ເນາະ ໂຊນ VIP ກໍຄວາມໝາຍວ່າເພິ່ນຈະຈັດເປັນໂຊນໃດຂອງເພິ່ນກໍແລ້ວແຕ່ເນາະ ອັນນີ້ແມ່ນລົດເຄີຣີຄາ ນີ້ແມ່ນຊື່ເນາະ ອັນນີ້ແມ່ນໂຊນທີ່ເພິ່ນຕ້ອງການຕັ້ງ ເຮົາກໍສາມາດຕັ້ງໄດ້ໂຕນີ້. ແຕ່ຫຼັກໆພວກເຮົາຈະມາເວົ້າເລື່ອງຂອງເພິ່ນ ມັນຈະມີໂຊນແບບນີ້ແຫຼະ ແລ້ວໂຊນລ້ຽງ ເຂົາເອີ້ນວ່າໂຊນແບບຕອນນີ້ເພິ່ນມີໃຫ້ຟຣີໃຫ້ຫຍັງ ເຮົາກໍສາມາດເຮັດໄດ້ເນາະ ເຮັດໄດ້. ໂຕນີ້ກໍຈະບໍ່ໄດ້ມີຫຍັງ ເຮົາກໍຈະ ອັນນີ້ແມ່ນການເມນູເນາະ ໃຫ້ເບິ່ງລາຍລະອຽດກ່ອນ ສຳລັບໃນເມນູທຸກຢ່າງ ແຕ່ເຮົາສາມາດເລືອກຢູ່ໃນກຸ່ມໂຕນີ້ໄດ້ເນາະ ກຸ່ມສະເພາະຄ່າລົດນີ້. ອັນນີ້ແມ່ນອາຫານເນາະ ເທື່ອເພິ່ນມີ ເພິ່ນກໍສາມາດເສີມໄດ້ໂຕນີ້. ແລ້ວແຕ່ວ່າເຮົາຈະມາເນັ້ນໂຕນີ້ ຄາລີ ແລ້ວກໍໂຕ L ໄຊ S ນີ້ ອັນນີ້ແມ່ນໄຊ XL ແມ່ນເສຍເງິນເນາະ ແລ້ວເຂົາມາດັດແປງໄດ້ ແລ້ວມັນກໍຕ້ອງມີຊື່ ມີຫຍັງລ່າງແລ້ວເນາະ ກຳຈັດນ້ຳມັນບໍ່ ຄາບນີ້ ອັນນີ້ແມ່ນຈຳນວນເສຍເງິນ. ກໍລະນີວ່າຄາລີຄານີ້ ເຮົາສາມາດປ່ຽນເປັນຊື່ຟຣີໄດ້ ໂຕນີ້ເນາະ ຄ່ານີ້ ມັນຈະມີໂຕເທົ່າສູນ ລ້າງຟຣີ ລ້າງຫຍັງ ອັນນີ້ແມ່ນນະໂຍບາຍຂອງເພິ່ນຂຶ້ນມາເອງ ເພິ່ນສາມາດສ້າງຂຶ້ນໄດ້ເອງເນາະ. ອັນນີ້ແມ່ນຟຣີ ກໍລະນີເພິ່ນມີຄົບລ້າງຟຣີ ຄືລົດເຂົາເຈົ້າມາລ້າງຟຣີ ກໍຕິກໃສ່ລ້າງຟຣີ ມັນກໍຈະຂຶ້ນມາເລີຍ ຈະບໍ່ມີເງິນຂຶ້ນມາເນາະ. ຄືໂຕນີ້ແມ່ນເສຍເງິນ ແຕ່ວ່າມັນກໍຕ້ອງຖາມຄືນວ່າລົດມັນເປັນຄົນລະຄັນກັນອອກມານີ້ ສົມມຸດວ່າເຮົາຊິເອົາຂຶ້ນໂຊອອກເລີຍ ກໍລະນີມີລົດຄັນນີ້ລ້າງຟຣີເນາະ ແຕ່ວ່າໂຕນີ້ມັນອາດຈະປ່ຽນເປັນຮູບລົດຫຍັງກໍໄດ້. ສົມມຸດລ້າງຟຣີແລ້ວເຄື່ອງມັນຢາເທົ່າສູນເນາະ ອັນນີ້ມັນໂຊນຫຍັງ ເຮົາສາມາດເລືອກໄດ້ເລີຍ ໂຊນ C ເນາະ ໂຕນີ້ໂຊນ C ເຮົາເບິ່ງກັນໄດ້ເລີຍວ່າໂຊນ C ມັນມີຫຍັງ ມີໂຕະນີ້ເນາະ ໂຊນ C ໂຊນ C ແມ່ນໂຕະ 21 ໂຕນີ້ເນາະ ໂຊນ 31 ໂຕນີ້ເນາະ ໂຕນີ້ນີ້ທີ່ເຮົາເລືອກແລ້ວ ຟຣີ ໂຕນີ້ມີແຕ່ເຮົາ ແກ້ວລ້າງແລ້ວ ແລ້ວແຕ່ທາງຮ້ານເພິ່ນຊິເສີມຫຍັງໃສ່ ແລ້ວແຕ່ເນາະ ຂຶ້ນນຳນະໂຍບາຍເພິ່ນສ້າງຂຶ້ນມາ ຕາມໂຕນີ້ ລ້າງຟຣີ ເຄືອບໂຕນີ້ແລ້ວເນາະ ແລ້ວຈາກນັ້ນເຮົາເກັບເງິນ ເຊັກບິນວ່ານີ້ຊິຈັ່ງໃດກໍຟຣີ ແລ້ວເຮົາກໍເກັບເງິນເລີຍ ເກັບເງິນມັນກໍຈະເປັນເທົ່າສູນເນາະ ກໍຈະບໍ່ມີຫຍັງ ກໍມີແຕ່ວ່າປິດໄປເລີຍ ຖືວ່າບໍ່ມີຫຍັງເກີດຂຶ້ນເນາະ ລູກຄ້າກໍຟຣີ ຂຶ້ນມາຕາມໃບບິນຟຣີນີ້ ຈະບໍ່ມີເງິນກີບຈັກກີບ. ໂຕນີ້ ຂັ້ນຕອນໂຕນີ້ຈະບໍ່ມີຫຍັງເລີຍເນາະ ກໍຊິບໍ່ໄດ້ມີຫຍັງຫຼາຍ ກໍມີແຕ່ປິ່ນອອກ ອັນນີ້ບໍ່ປິ່ນແລ້ວກໍຖືວ່າເຮົາກໍເກັບໄວ້ແລ້ວກໍແລ້ວເນາະ. ອັນນີ້ເປັນ PDF ເຮົາຕ້ອງສ້າງ PDF ໃຫ້ເບິ່ງຊື່ໆ ເປັນໂຕນີ້ເນາະ ຊິບໍ່ມີເງິນເກັບເງິນຈັກກີບເລີຍ. ເອົາ ແຄນເຊິລໄປໂຕນີ້. ກໍລະນີທີສອງ ບັດນີ້ ກໍລະນີທີສອງ ພວກເຮົາຈະມາເວົ້າເລື່ອງໂຕທັງ ບາງເທື່ອເພິ່ນມາລ້າງລົດແລ້ວເກັບເງິນພ້ອມເນາະ ຄືໂຕນີ້ແມ່ນຢູ່ໃນໂຊນຂອງເພິ່ນນີ້ ເມນູຫຍັງກໍແລ້ວແຕ່ເນາະ ສາມາດໄດ້. ໂຕນີ້ກໍລະນີວ່າຄາລີຄາເພິ່ນມາລ້າງລົດນີ້ ໂຕນີ້ເນາະ ລ້າງລົດເຄືອບເງົານີ້ 450,000 ກໍໄດ້ເລີຍເນາະ. ໂຕນີ້ແມ່ນເມື່ອກີ້ໂຕຟຣີ ເຮົາສາມາດຄລິກໂຊໄດ້. ໂຕນີ້ແມ່ນໂຕໃໝ່ ເປັນໂຊນທີ່ໃນໂຊນ 37 ບໍ ເລືອກໂຕະ ອັນນີ້ກໍຄ້າຍໆວ່າເຮົາເລືອກໂຊນໃຫ້ເພິ່ນ ໂຕໃໝ່ ອັນນີ້ເອົາໂຕໃໝ່ເລີຍກໍໄດ້ເນາະ. ເອົາເປັນໂຊນ 19 ນີ້ເນາະ ເລືອກໂຊນ ແລ້ວມາເລືອກຄາລີບອຍເພິ່ນນີ້ ເລືອກທັງເບິດນີ້ກໍໄດ້ ຫຼືວ່າເລືອກເມນູ ເລືອກເມນູອາຫານນີ້ ມັນຈະຂຶ້ນມາເປັນຊື່ຂອງການລ້າງລົດຊື່ໆ ແຕ່ມັນເປັນຫົວເນຍ ເຮົາສາມາດປ່ຽນເປັນຮູບຕາໄດ້ເນາະ. ລ້າງລົດກໍຕິກເຂົ້າໄປນີ້ 450,000 ດຽວມື້ອື່ນວ່າເພິ່ນຊິມີກິນຫຍັງ ເລື່ອງຈິບ ເອົາເຄື່ອງດື່ມ ເຮົາກໍເລືອກໃຫ້ເພິ່ນໄດ້ເລີຍ ນ້ຳດື່ມບໍ່ ແລ້ວແຕ່ເພິ່ນຫິວເຂົ້າ. ອັນນີ້ແມ່ນຕົວຢ່າງທີ່ວ່າເຮົາເຮັດໃຫ້ເບິ່ງເນາະ. ເອົາເຄື່ອງດື່ມນີ້ກໍໄດ້ ເຄື່ອງດື່ມຊູກ້າເນາະ ແລ້ວແຕ່ ແລ້ວກໍມີອັນກາເຟນີ້ກໍແລ້ວແຕ່. ອັນນີ້ແມ່ນຈຳນວນທີ່ວ່າລູກຄ້າທີ່ເສຍເງິນໂຕະຂອງເບີນີ້. ສົມມຸດເຮົາຈະບໍ່ສົ່ງຄົວ ເຮົາບັນທຶກໄວ້ກ່ອນກໍໄດ້ເນາະ. ຄັນກໍມີອາຫານອາດຈະໄດ້ສົ່ງຄົວ ເພາະວ່າຫຍັງ ເພາະມັນຕ້ອງໄດ້ເຮັດອາຫານເນາະ ເຮົາບໍ່ແມ່ນ ເຮົາຕ້ອງໄດ້ເຮັດອາຫານໃຫ້ກັບລູກຄ້າເດ້ ແຕ່ອາດຈະໄດ້ສົ່ງໂຕນີ້ ແຈ້ງເຕືອນນີ້ສົ່ງໄປປຶບ ແລ້ວມັນກໍຈະໄປຫາຕາມຄົວລຳພັນອັນນັ້ນ. ຫຼັງຈາກນັ້ນລູກຄ້າຈະມາເຊັກບິນເນາະ ໂຕນີ້ ຂັ້ນຕອນຕອນເຊັກບິນມັນກໍຈະບໍ່ມີຫຍັງ ຄ້າຍໆກັນເບິດ. ນີ້ກໍປິ່ນບິນສະເໜີເກັບເງິນກ່ອນ ເພາະວ່າເຮົາມີການເກັບເງິນເລີຍເດ້ ໂຕນີ້ເນາະ. ເກັບເງິນລູກຄ້າ ຫຼືວ່າເຮົາເກັບເງິນເລີຍກໍໄດ້. ອັນວ່າລູກຄ້າຈ່າຍແລ້ວກໍເກັບເງິນ ມີເງິນສົດ ເງິນໂອນ ນີ້ແມ່ນຂັ້ນຕອນປົກກະຕິທີ່ວ່າຈະມີໄປແລ້ວນະ. ມີວອຍເຊີ ມີຫຼຸດບັດຄະແນນ ນີ້ກໍເຮັດໄດ້ເລີຍເນາະ. ວອຍເຊີກໍແມ່ນສ້າງເອົາຄະແນນຫັ້ນ ຄະແນນເຮົາຕ້ອງໄປສ້າງຢູ່ຫຼັງບ້ານໜ້ອຍໜຶ່ງກ່ອນ ມັນຈະເປັນໂອໂຕ້ໂຕນີ້ເນາະ. ອັນນີ້ຫຼຸດເປີເຊັນໃຫ້ເພິ່ນ ກໍນີ້ແລ້ວຈະເປີເຊັນ ຕິກໃສ່ເປີເຊັນນີ້ 2% 3% 5% ກໍໄດ້ 5% ມັນກໍຈະຫຼຸດລົງເປັນຕື່ມເນາະ ແລ້ວກໍມັນຈະເປັນສ່ວນຫຼຸດໂຕນີ້ຕື່ມ ຫຼຸດລົງອີກເປັນ 400,000 ປາຍເນາະ. ໂຕນີ້ຮັບໂອນເລີຍ ກໍຕິກເຂົ້າໄປຮັບເງິນເລີຍ ກໍຊິບໍ່ໄດ້ມີຫຍັງ. ໂຕນີ້ໜ້າຕາໂຕນີ້ຮັບເງິນໄປ ໂຕນີ້ກໍຈະເປັນເງິນທີ່ວ່າເຮົາເກັບເງິນຕົວຈິງເນາະ ໂຕນີ້ນຳລູກຄ້າເດ້ ເປັນ 465,500 ໂຕນີ້ກໍແລ້ວໄປ ໂຕນີ້ ແລ້ວໂຕນີ້ມັນກໍປິດໄປ ໂຕະນີ້ກໍຖືວ່າວ່າງ ເຂົາເອີ້ນວ່າໂຕະ ຫຼືວ່າຫ້ອງນີ້ກໍວ່າງໄປ ໂຕ 37 ບໍ່ 27 ນີ້ກໍຈະບໍ່ມີຫຍັງເນາະ ນີ້ຈະບໍ່ມີລາຍການ. ແຕ່ວ່າໂຕນີ້ແມ່ນໂຕທີ່ເຮົາຍັງບໍ່ໄດ້ແຄນເຊິລຊື່ເນາະ. ໂຕນີ້ກໍຊິບໍ່ມີຫຍັງ ຫາຍເບິດ. ແຕ່ເຮົາກໍຈະຮູ້ໄດ້ເລີຍວ່າໂຕໃດວ່າງບໍ່ວ່າງເນາະ. ເຂົ້າມາໂຊນ A ໂຊນ VIP ນີ້ກໍໄດ້ ໂຊນໃດກໍໄດ້ ເພິ່ນສາມາດຈັດແຈງໄດ້ລາຍລະອຽດເນາະ ວ່າໂຕນີ້ແມ່ນໂຊນໂຕ K ນີ້ເກັບເງິນບໍ່ ບໍ່ເກັບເງິນ ກົດເຂົ້າລາຍການເມນູນີ້ ເຮົາກໍມາເລືອກເອົາໂຕລາຄາຄາລີບອຍຂອງເພິ່ນນີ້ເນາະ ວ່າມີຫຍັງແດ່ເກີດຂຶ້ນ. ອັນນີ້ແມ່ນຕົວຢ່າງ ພວກເຮົາບໍ່ໄດ້ເອົາຮູບໃສ່ເນາະ ກໍຊິບໍ່ໄດ້ມີຫຍັງ. ອັນນີ້ແມ່ນວິທີການໃຫ້ແນະນຳຜະລິດຕະພັນຂອງພວກເຮົາເນາະ ມັນຈະຄູ່ກັນໄປກັບໂຕລ້າງລົດ ແລ້ວກໍມີອາຫານພ້ອມ ມີກາເຟພ້ອມ ໂຕນີ້ເນາະ. ເຄື່ອງໂຕນີ້ມັນອາດຈະປະສົມປະສານກັນໄປໄດ້ ສາມາດດັດແປງໄດ້ເນາະ ເປັນຫ້ອງເປັນໂຊນນີ້ກໍໄດ້. ໂຕນີ້ ອັນນີ້ຍ້ອນວ່າພວກເຮົາມີຫຼາຍໆອັນໃຫ້ລູກຄ້າເບິ່ງຊື່ໆ ກໍຊິບໍ່ໄດ້ມີຫຍັງ ກໍຊິປະມານນີ້ ຫຼືວ່າສ່ວນເຮົາຊິເສີມດ້ານຫຼັງບ້ານໜ້ອຍໜຶ່ງ. ຫຼັງບ້ານກໍຊິມີຫຍັງ ພວກເຮົາກໍມາເຊັດຄ່າໃຫ້ເຈົ້າ ຄືເລືອກໂຕະເລືອກຕັ່ງ ພວກເຮົາກໍມາເຊັດຄ່າໃຫ້. ອັນນີ້ແມ່ນເບື້ອງຫຼັງທີ່ພວກເຮົາຈະຕ້ອງເຊັດຄ່າໃຫ້ລູກຄ້າ ເພື່ອໃຫ້ລູກຄ້າເນາະ ມີຄາລີບອຍບໍ່ ນີ້ບໍ່ ການເຄື່ອນໄຫວເນາະ. ອັນນີ້ QR ແຕ່ລະໂຊນນີ້ກໍເຮັດໄດ້ເນາະ. ອັນນີ້ອາຫານ ອາຫານນີ້ກໍແມ່ນພວກເຮົາກໍສາມາດເສີມໄດ້ ເຮັດໄດ້ເລີຍ. ອັນນີ້ແມ່ນຟຣີໆ ກໍເຮັດຟຣີເນາະ. ອັນນີ້ເຄີບແກ້ວຟຣີໆ ອັນນີ້ເຮົາເອົາຕົວຢ່າງຈາກລູກຄ້າມາຄ່າວໆ ໃຫ້ຮູ້ຊື່ວ່າບໍ່ເສຍເງິນຕົວນີ້ເນາະ. ອັນນີ້ແມ່ນເຮົາສາມາດເຮັດໄດ້ ມັນຈະມີຫຼາຍໆລາຍການ ແມ່ນອອກເມນູຢູ່ນີ້ຫຼາຍໆເນາະ. ອັນນີ້ແມ່ນຂັ້ນຕອນທີ່ວ່າບ່ອນຢູ່ຫຼັງບ້ານ ພວກເຮົາກໍຈະບໍ່ແນະນຳຫຼາຍ ແຕ່ແທ້ຕົວຈິງພວກເຮົາກໍຈະໄດ້ມາແນະນຳເນາະ ແນະນຳການໃຊ້. ອັນນີ້ແມ່ນຫຼັກໆແມ່ນກະນີ້ ຫຼັງຈາກນັ້ນເຮົາຊິປິດໄປເນາະ. ຕົວນີ້ວ່າເຮົາຊິປິດແລ້ວ ເຮົາກໍສາມາດປິ່ນອອກລາຍງານການເຄື່ອນໄຫວ ປິ່ນນີ້ເລີຍເນາະ ລາຍງານການເຄື່ອນໄຫວ ອັນນີ້ແນະນຳນີ້ ເວີຍ ເອົາຕົວນີ້ເປັນພາສາຫວຽດເນາະ ຕົວນີ້ ເອົາລາຍງານການຂາຍແລ້ວກໍເອົາໄດ້ເລີຍ. ຕົວນີ້ໄປເອົາຢູ່ຫຼັງບ້ານກໍໄດ້. ທີນີ້ເຮົາຊິປິດເອົາລາຍງານນີ້ ມີຫຍັງເກີດຂຶ້ນແດ່ເນາະ ມື້ນີ້ ສົມມຸດເຮົາເຮັດທົດລອງມື້ນີ້ ນີ້ມັນຈະມີຕົວຟຣີນີ້ ຕົວເສຍເງິນນີ້ ແລ້ວກໍມີສາມາດກົດເອົາລາຍງານຕົວຮູບແບບເລີຍ ເອົາ JAC ເນາະ 80 ມິນ 80 ມິນ ຕົວນີ້ຜູ້ສ້າງມັນຈະເປັນຈັ່ງຊີ້ ມັນຈະມີລາຍລະອຽດຈັ່ງຊີ້ ແມ່ນຊິຖືກຕາມປະເດັນເພິ່ນບໍ່ເນາະ. ນີ້ແມ່ນຊື່ຮ້ານ ເບີໂທ ເວລາ ເງິນໂອນເທົ່າໃດເນາະ ລາຍຮັບ ລາຍຈ່າຍ ລາຍຮັບ ຕົວນີ້ມີ ແລ້ວມັນນີ້ຜະລິດຕະພັນມີສາມລາຍການ ອັນນີ້ຜະລິດຕະພັນ SL ນີ້ແມ່ນ 0 ກີບເນາະ. ເຮົາຈະມີລາຍງານປະມານນີ້ເຈົ້າ ຈະຖືກຕາມຄວາມຕ້ອງການຂອງເພິ່ນບໍ່ເນາະ ຄວາມໝາຍນະ. ຫຼັງຈາກນັ້ນເຮົາກໍໄປເອົາຢູ່ຫຼັງບ້ານໄດ້ຕື່ມ ຕົວນີ້ ຫຼັງບ້ານໄດ້ຕື່ມ ຫຼັງບ້ານໄດ້ຕື່ມ ຈະເປັນຫຼັງບ້ານ ຈະເປັນຕົວນີ້ເນາະ. ເອົາລາຍງານຕົວ ສົມມຸດເຮົາຊິເອົາລາຍງານໃຫ້ເບິ່ງຄ່າວໆ ລາຍງານການຂາຍຂອງມື້ນີ້ເລີຍ ຕິກເຂົ້າຕົວນີ້ ລາຍງານຂາຍຂອງມື້ນີ້ ເພາະວ່າເຮົາມີການຂາຍແລ້ວ ມື້ນີ້ວັນທີ 18 ເນາະ 18 ໃນມື້ນີ້ ຕົວນີ້ກົດເຂົ້າໄປເລີຍ ຫຼືເຮົາເລືອກມື້ເອົາກໍໄດ້ ເລືອກປິ່ນໄດ້ ຊິກົດເຂົ້າໄປຕົວນີ້ເລີຍ ວັນທີ 18 ມັນຈະມີເລື່ອງວັນທີ 18 ມີຫຍັງແດ່ ມີໂຕ ຕິກເຂົ້າໄປນີ້ ມັນກໍຈະກວນກັບຄືນມາ ມັນສາມາດດັດແກ້ດັດແປງໄດ້ ແຕ່ບໍ່ຮູ້ວ່າຊິເໝາະສົມກັບທາງຮ້ານບໍ່ເນາະ. ຕົວນີ້ແມ່ນ 200,000 ປາຍ ຕົວນີ້ເກັບເງິນ 400,000 ປາຍ ຕົວເມື່ອກີ້ນີ້ເນາະ ກົດອອກຄືນກໍໄດ້ນະ. ຕົວນີ້ມັນຈະມີຕົວຟຣີຕົວໜຶ່ງທີ່ວ່າລ້າງຟຣີນີ້ນະ ບົນນີ້ ດຽວພວກເຮົາຊິເຊັກວ່າຕົວໃດມັນລ້າງຟຣີ. ປົກກະຕິມັນຕ້ອງມີຕົວລ້າງຟຣີຕົວໜຶ່ງ ລາຍງານກົດຟຣີ ເອົາຕົວນີ້ ຊິປະມານນີ້ ດຽວພວກເຮົາຊິຕື່ມໃຫ້ເບິ່ງ. ອັນນີ້ປະມານນີ້ກ່ອນ ໃຫ້ຮູ້ວ່າໜ້າຕາຂອງເຮົາເປັນປະມານນີ້ເຈົ້າ ພຣີເຊັນໃຫ້ເພິ່ນເບິ່ງຄ່າວໆ.